ມັກກັນແທ້ບໍ່ກັບບ່າວວັນທອງຫັ້ນນະນ້ອງ ເອົາແທ້ບໍ່ຫັ້ນນະ ວ່າຊິຈິງຈັງບໍ່ ແລະ ເຈົ້າໄດ້ລົມກັນຫຍັງແດ່ກັບບ່າວວັນທອງຫັ້ນນະ ເຖິງຂັ້ນວ່າຊິເອົາແລ້ວບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນຍັງຊິອັນນັ້ນຢູ່ ຍັງຫາເງິນຫັ້ນນະ. ຫາເງິນ. ໂດຍ. ໂອ້. ໄດ້ຍິນເພິ່ນເວົ້າ ຄືວ່າໄດ້ຍິນວ່າຊິໄປກົນມັນ. ເຈົ້າກໍເປັນລຸງ ສາກໍເປັນປ້າ ເປັນອາ ເປັນພີ່ນາງກັນ ເປັນນ້ອງເຂີຍ ຄືວັນທອງເນາະ. ບັດນີ້ເຈົ້າເປັນອ້າຍ ເຈົ້າກໍຕ້ອງເບິ່ງນ້ອງເຈົ້າເດີທົງເດີ. ນ້ອງໄປຄ່ຳມາມືດກໍຕ້ອງບອກ ບໍ່ແມ່ນວ່າເຮົາເປັນລຸງແຫຼະ ເຮົາຊິເປັນແບບ ນ້ອງໄປຄ່ຳມາມືດກໍຊິບໍ່ບອກກໍບໍ່ໄດ້ ຕົວເອງບໍ່ໄປຄ່ຳບໍ່ມາມືດ. ແລະກໍໃຫ້ຖາມຜູ້ໃຫຍ່ເລື່ອງຄ່າສິນສອດອີ່ຫຍັງກ່ອນ ຕ້ອງຖາມເພິ່ນເດີນ້ອງເດີ ຕ້ອງຖາມ ໂດຍ ແມ່ກ່ອນ. ເຈົ້າກໍຕ້ອງບອກແມ່ວ່າ ແມ່ ເຮົານະມັກຮັກຈິງຈັງກັບຜູ້ນີ້ ເຈົ້າຊິວ່າແນວໃດເດີ. ຖ້າພີ່ນ້ອງອີ່ຫຍັງມາຄົບຈັ່ງເວົ້າເລື່ອງຄ່າດອງ. ພີ່ນ້ອງໃຜ? ພີ່ນ້ອງທາງບ້ານນະ. ພີ່ນ້ອງທາງບ້ານ. ແຕ່ຄວາມຄິດອ້າຍນະ ຕ້ອງສຶກສາກັນເບິ່ງກ່ອນນ້ອງເອີຍ ມັນມາແບບໄວໂພດຫັ້ນນະ. ໂດຍ. ແຕ່ກໍເອົາແຕ່ນ້ອງຕັດສິນ ແຕ່ຕາມທີ່ອ້າຍເບິ່ງເນາະ ເບິ່ງລາວກະໂອເຄຢູ່ ແຕ່ເຮົາກໍເບິ່ງແຕ່ເປືອກນອກ ຄັນຊິວ່າເນາະ ເຮົາເປັນແມ່ຍິງ ຄືຢ່າງເຊັ່ນຄືອ້າຍນີ້ກະເປັນຝ່າຍທາງເຈົ້າ ຄັນຊິເວົ້າກັນເນາະ ເປັນຝ່າຍທາງຊຸມເຈົ້າ ເພາະວ່າເຮົາເປັນໝູ່ກັນ ເປັນພີ່ນ້ອງກັນ ແຕ່ຕ້ອງເຊັບແຫຼະນ້ອງເອີຍ. ແລະຫາກລາວກໍເວົ້າຢູ່ບໍ່ວ່າລາວບໍ່ໄດ້ມີຄອບຄົວ ບໍ່ໄດ້ມີຜູ້ແຊຜູ້ສາວຢູ່ບ້ານບໍ່ ລາວກໍເວົ້າຢູ່ບໍ່? ແມ່ນ ເວົ້າ. ຄືຮັກແລກ ເຈົ້າກັບຜູ້ບ່າວຄັ້ງແລກ. ໂດຍ. ລາວກັບຜູ້ສາວຄັ້ງແລກ. ແຕ່ວ່າຄ່າດອງຄ່າສິນສອດ ລາວເວົ້າວ່າ 10 ລ້ານ ເຮົາຖາມ. 10 ລ້ານ. 10 ລ້ານ. ໂອ້. ແຕ່ກໍບໍ່ຮູ້ດອກວ່າເພິ່ນເວົ້າຫຼິ້ນຫຼືເວົ້າອີ່ຫຼີ. ເພາະວ່າກໍຕ້ອງເວົ້າກັບລາວ ຄືຢ່າງເຊັ່ນຫຼັກໆ ຄືຜູ້ໃຫຍ່ຫຼັກໆນີ້ຄືແມ່ຕູ້ຄຳເດ້ນ້ອງເອີຍ. ໂດຍ. ແມ່ນບໍ່ທົງ ຂ້ອຍເວົ້າຫາ? ແມ່ນ. ຂ້ອຍໄດ້ຍິນລາວເວົ້າກ່ອນຊຸມເຈົ້າຊິມາຢູ່ພີ້ ກໍຄືແມ່ຕູ້ຄຳ ແລ້ວບັດນີ້ເຮົາຢູ່ເຮົາກິນແຕ່ລະມື້ນີ້ກໍຄືແມ່ຕູ້ຄຳ ໃຫ້ສຶກສາກັບເພິ່ນເບິ່ງເດີ ໃຫ້ຖາມເພິ່ນເບິ່ງ. ຄຸຍນຳແມ່ເຖົ້າຄຳກໍໄດ້ ເພາະວ່າ ຄຸຍກັບແມ່ເຖົ້າຄຳນ້ອງເອີຍ. ອັນນີ້ນະ ອ້າຍບໍ່ແມ່ນວ່າຊິເວົ້າໃສ່ແມ່ເຈົ້າ ກໍຄືເຫັນເນາະ ຄືເຫັນ. ທາງອີ່ແມ່ກໍບໍ່ຄ່ອຍຮູ້ເລື່ອງ. ແມ່ນ ສ່ຳວ່າເປັນຜູ້ໃຫຍ່ໃດ໋ ເອົາຢ່າງເຊັ່ນຄືຂ້ອຍ ເອົາຢ່າງເຊັ່ນກໍຄືຂ້ອຍ ຂ້ອຍກໍເປັນ ສົມມຸດມັນກໍບໍ່ຕ່າງຈັງ ຄຳເກັ່ງກັບລາຕີ ຫຼືວ່າແຫຼ້ກັບເຈົ້າ. ໂດຍ. ເປັນອ້າຍເປັນນ້ອງກັນ ຫຼັກໆເຈົ້າກໍຕ້ອງບອກ ຄືຢ່າງເຊັ່ນເພິ່ນມາສາກໂທລະສັບບໍ່ ອີ່ຫຍັງບໍ່ ກໍຕ້ອງບອກຫັ້ນນະ. ໂດຍ ກໍບອກຕະຫຼອດ ບອກ. ຖ້າວ່າມັກຮັກກັນແທ້ກໍບໍ່ໃຫ້ໄປຄ່ຳມາມືດ. ໂດຍ. ບອກເດີນ້ອງເດີ. ໂດຍ. ຜູ້ຍິງກັບຜູ້ຊາຍນີ້ໄປຄ່ຳມາມືດມັນກໍບໍ່ຢາກງາມນ້ອງເອີຍ. ຫັ້ນແຫຼະ FC ຫຼາຍທ່ານກໍຄືຊິດີໃຈເນາະພີ່ນ້ອງເນາະ ບ່າວພາມີກໍຫາໂອກາດນີ້ມາເຫິງ ແຕ່ກໍຢາກຖາມບ່າວວັນທອງຢູ່ ເພາະວ່າລາວກໍຄາວຽກເນາະແຫຼະເນາະ ເພາະວ່າຮີດຄອງເຮົາມັນກະຈັ່ງໃດ ຄົນເຮົາມັນກໍຕ້ອງມີຮີດມີຄອງນ້ອງເອີຍ. ໂດຍ. ຄັນເພິ່ນວ່າເອົາກັນຊື່ໆ ເພິ່ນເອີ້ນອີ່ຫຍັງ ຜົວຄວາຍເມຍຄວາຍເນາະ ບ້ານເຮົາເອີ້ນເນາະ. ໂດຍ. ເອົາກັນແບບບໍ່ໄດ້ແຕ່ງ ແບບເວລາຜິດຮ້າຍມາມັນກໍຊິຍາກນ້ອງເອີຍ. ໂດຍ. ແຕ່ວ່າເຮົາແຕ່ງກະ ເຮົາຍັງມີກຽດສັກສີເດ້ແຫຼະເອີຍ ເຮົາເປັນແມ່ຍິງນ້ອງເອີຍ. ໂດຍ. ມີແຕ່ລົມກັບເພິ່ນເດີ ແມ່ຕູ້ຄຳຫັ້ນແຫຼະ ບໍ່ໃຫ້ປະເພິ່ນ ເພາະວ່າເພິ່ນເປັນແມ່ເຖົ້າໃຫຍ່. ເອົ້າ ມີຫຍັງເນາະບາດນີ້ພີ່ນ້ອງເອີຍ ສາວພູວົງນີ້ ຄິດຫຼາຍບໍ່ ຫຼືວ່າຈັ່ງໃດ? ໂດຍ ສະບາຍດີນ້ອງ. ສະບາຍດີ. ໂດຍ ເອົ້າ ພີ່ນ້ອງເອີຍ ພົບພໍ້ກັບບ່າວພາມີຢູ່ເຮືອນນ້ອງທົງຄືເກົ່າເນາະ. ໂອ້ ສະບາຍດີເດີທົງ. ສະບາຍດີ. ໂດຍ ຈັ່ງໃດຄືວ່າຮຸບຫອບໄປໃສນີ້ຫະ? ເອົາເຄື່ອງເມືອ. ເອົາເຄື່ອງເມືອ. ເພິ່ນມາປັ່ນເຄື່ອງຢູ່ພີ້. ໂອ້ ແຫ້ງເບິດລະບໍ່ນະຫະ? ມັນຍັງບໍ່ແຫ້ງ ກໍເອົາມາຕາກຕໍ່ຢູ່ເຮືອນພຸ້ນແຫຼະ. ໂອ້ ຮຸບຫອບຫຼາຍແທ້ເນາະ ນ້ອງສາວນີ້ພີ່ນ້ອງເອີຍ. ເຕັມກະເປົາ. ເຄື່ອງມາປັ່ນໄດ້ຈົນເພ. ໂອ້ຍ ນ້ອງແຫຼະ ບໍ່ໄດ້ເລື່ອງ. ແມ່ນເຈົ້າບໍ່ເຮັດໄດ້ເພຫະ? ຮະ? ມັນກະມືເຮົາມາປັ່ນຫັ້ນດອກ ແຕ່ວ່າ ຫັ້ນ ເຮົາສຽບແລ້ວວ່າໄຟມັນ ບໍ່ແມ່ນນ້ຳ ບໍ່ແມ່ນໄຟ ນ້ຳມັນຄືບໍ່ຂຶ້ນ. ໂຢເນາະ ເຄື່ອງເປັນກະເປົາ ໂພດອີ່ຫຼີ. ໂອ້ ຖືວ່າໄດ້ເງິນແລ້ວກະໄປຈ່າຍເຂົາເດີທົງເດີ. ໄດ້ເງິນແລ້ວກະໄປຈ່າຍໃຫ້ເຂົາ ເພາະວ່າເຂົາຊິບໍ່ໄດ້ຕັດໄຟ. ເຂົາມາແລ້ວເຂົາວ່າຈັ່ງໃດກໍພູວົງ? ຕຳອິດເຮົາກະຍ່າງອອກມາແຕ່ເຮືອນນ່ະເນາະ ກະມີສອງຄົນຢູ່ໃນໜ້າເຮືອນພຸ້ນ ແລ້ວກະຜູ້ໜຶ່ງກະຍ່າງຖືເຈ້ຍນະເຂົ້າມາ. ວ່າແນວໃດຫະ? ກະມາແລ້ວກະ ມາເອົາຄ່າໄຟເດີນ້ອງວ່າ ຈ່າຍເລີຍບໍ່? ເຮົາກໍສັ່ນໆໜ້ອຍໜຶ່ງ ເຮົາວ່າອ້າຍເຮົາບໍ່ຢູ່ໃດ ພໍດີລາວກໍເວົ້າວ່າ ອັນເຈົ້າຢູ່ໃສ? ເຮົາກໍວ່າເຮົາມາອັນຫຼິ້ນນຳອ້າຍເຮົາ ເຮົາກໍວ່າແນວນີ້ແຫຼະ. ພໍດີອັນລາວກໍວ່າໃຫ້ເຮົານະຂຽນຊື່ເຮົານະໃສ່ເຈ້ຍນັ້ນກັບເບີ. ໂອ້ ແມ່ນ ກຳນົດຖ້າວ່າອັນນັ້ນກໍຄືຕັດໄຟ. ໂດຍ. ຕົກໃຈບໍ່ຕອນນັ້ນຫະ? ຕົກໃຈ. ບໍ່ໄດ້ໄຫ້ບໍ່? ບໍ່ ແຕ່ກໍຄືຢ້ານໆແດ່ໜ້ອຍໜຶ່ງ. ຄືຢ້ານໆເນາະ. ໄປສະລະ ໄປນັ່ງກ່ອນເນາະ ໃຫ້ນ້ອງແຫຼ້ໄປນັ່ງກ່ອນພີ່ນ້ອງເອີຍ ພໍດີເມືອພ້ອມກັນຊັ້ນເນາະ. ມາແລ້ວກໍຊິຖາມເລີຍພີ່ນ້ອງເອີຍ ເພາະວ່າຢູ່ເຮືອນແມ່ຕູ້ຄຳກໍບໍ່ໄດ້ຖາມເພິ່ນ ທີ່ຢູ່ເທິງຜູ້ມັນອັນນັ້ນແຫຼະ. ມື້ນີ້ໃຫ້ຢູ່ເຮືອນນີ້ແຫຼະ ມີໃຜຢູ່ແດ່ຢູ່ນີ້ຫະ? ມີແຕ່ນ້ອງສາກັບທົງບໍ ກັບນາງລິນບໍ ຢູ່ເຮືອນນີ້ຫະ? ໂດຍ. ເອົາ ພີ່ນ້ອງເອີຍ ທາງໃສຜູ້ບ່າວບໍ່ໄດ້ມາບໍ? ບໍ່. ໄປນຳກັນເບິດມື້ພີ່ນ້ອງເອີຍ ມາພໍ້ຢູ່ພີ້ ຊິເອົາເຄື່ອງເມືອເຮືອນພຸ້ນບໍ? ແມ່ນ. ເອີຍ ອາກັບພີ່ນາງເນາະ ພີ່ນ້ອງເນາະ. ວັນນີ້ເປັນຈັ່ງໃດນ້ອງແຫຼ້? FC ຫຼາຍທ່ານກໍຖາມມາພີ່ນ້ອງເອີຍເນາະ ເຫັນແຕ່ໃນຄລິບພີ່ນ້ອງເອີຍ ກະບ່າວພາມີກໍບໍ່ມີໂອກາດໄດ້ຖາມພີ່ນ້ອງເອີຍເນາະ ບໍ່ໄດ້ຖາມ ເຫັນຢູ່ແຕ່ກໍບໍ່ຢາກຖາມນ້ອງຫັ້ນນະ. ແຕ່ມື້ນີ້ FC ກະຝາກຄວາມມາຖາມບ່າວພາມີພີ່ນ້ອງເອີຍ ເພາະວ່າກະເຫັນຮັກແພງກັນເນາະ ເຈົ້າກໍເປັນໝູ່ລາຕີ ອ້າຍກໍເປັນອ້າຍຂອງນ້ອງລາຕີ ກະສ່ຳວ່າອ້າຍເດີ. ແມ່ນ. ກະສ່ຳວ່າອ້າຍຜູ້ໜຶ່ງພີ່ນ້ອງເອີຍ. ເພິ່ນກະເຫັນໃນຄລິບຫຼາຍຄລິບເນາະ ເລື່ອງເພິ່ນມີຜູ້ບ່າວຜູ້ແພ້ວພີ່ນ້ອງເອີຍ. ເປັນຈັ່ງໃດນ້ອງ ຊິເອົາອີ່ຫຼີບໍ່ ຫຼືວ່າຈັ່ງໃດ? ກະເບິ່ງໄປນີ້ແຫຼະ ເພື່ອຮອດ ເພື່ອຮອດຫຍັງຫັ້ນນະ? ຫຍັງຄືມີເຂີນບາດນີ້? ໂອ້ຍ ຈ້າ. ເອົ້າ ຖາມຈາກໃຈເດ້ນີ້. ອ້າຍຄິດວ່າແມ່ເຈົ້າເດຊະ ເຄີຍຖາມເຈົ້າຢູ່ບໍ່ ແບບອ້າຍນີ້ເຄີຍຢູ່ບໍ່? ຖາມ. ເຄີຍຖາມຢູ່. ແມ່ນ. ຖາມວ່າ? ເຮົາກໍເຄີຍຖາມແມ່ເຮົາວ່າ ເຈົ້າຊິເອົາຄ່າດອງເທົ່າໃດ? ແຕ່ກໍບໍ່ຮູ້ວ່າເພິ່ນນັ້ນເວົ້າອີ່ຫຼີຫຼືເວົ້າຫຼິ້ນຫັ້ນແຫຼະ. ເພິ່ນວ່າຈັ່ງໃດເລື່ອງ? ເພິ່ນເວົ້າເລື່ອງຫຍັງລະເຈົ້າວ່ານະ? ບໍ່ ອ້າຍ ຄືຄວາມໝາຍຄືແມ່ເຈົ້າເນາະ ບັດນີ້ເຫັນນ້ອງແຫຼ້ມາ ໄປມາ ໄປມາກັບນ້ອງວັນທອງ ເພິ່ນເຄີຍຖາມຢູ່ບໍ່ວ່າ ເອົາບ້ານເຮົາແຫຼ້ ມຶງຊິເອົາອີ່ຫຼີບໍ່ ຊີ້ນະ ເພິ່ນກໍເຄີຍຖາມຢູ່ບໍ່? ເພິ່ນບໍ່ໄດ້ຖາມ. ບໍ່ເຄີຍຖາມ. ແມ່ນ. ຫັ້ນແຫຼະເນາະ FC ກໍໃຫ້ອ້າຍນະມາຖາມເຈົ້າ. ໂດຍ. ເພາະວ່າຫຍັງ ນ້ອງກໍຮູ້ວ່າແມ່ນ້ອງຫາ ສາວທອງເພິ່ນແບບນີ້ເນາະ. ແມ່ນ. ແລະເພິ່ນກໍວ່າ ຮູ້ວ່າເພິ່ນເປັນຄົນແນວໃດຫັ້ນແຫຼະ. ອ້າຍພາມີນີ້ສະໜິດກັບນ້ອງແຫຼ້ ຫຼືວ່າເປັນອ້າຍຂອງລາຕີ ແລະເຈົ້າກະເປັນໝູ່ຂອງລາຕີ ເພິ່ນກໍເລີຍຝາກຄວາມມາຖາມວ່າໃຫ້ຖາມນ້ອງແຫຼ້ເບິ່ງວ່າ ຕົກລົງວ່າຊິຮັກມັກກັນແທ້ບໍ່ກັບບ່າວວັນທອງຫັ້ນນະນ້ອງ. ຈັກມື້ຕັ້ງແຕ່ຄົບກັນມາຕອນນີ້? ກໍຕັ້ງແຕ່ທີ່ມື້ທີ່ເຈົ້າເປີດມື້ນັ້ນເດ້. ມື້ທີ່ອ້າຍເປີດ? ແມ່ນ. ມື້ທີ່ອ້າຍເປີດຫຍັງບາດນີ້? ເປີດໂຕ. ບໍ່ແລ້ວ ຄືຈຸເຈົ້າຕ້ອງຄົບກັນມາກ່ອນແມ່ນບໍ່? ກ່ອນໜ້ານີ້ກໍຫຼາຍມື້ເຕີບ. ໂດຍ. ຈັ່ງອ້າຍຖ່າຍຄລິບມື້ນັ້ນ. ວ່າແລ້ວກະ ຫຼັງຈາກມື້ມາແລ້ວກະບໍ່ຫຼາຍມື້ປານໃດກໍຄືຄົບກັນ. ໂດຍ. ໂອ້. ປະມານສອງມື້ສາມມື້ແຫຼະ. ໂດຍ. ຫັ້ນແຫຼະເນາະ ຜູ້ໃຫຍ່ຫຼາຍທ່ານກະ ໃນນາມເຮົາເປັນຜູ້ຍິງນ້ອງເອີຍ ເພິ່ນກໍເລີຍຖາມວ່າ ຄືເຮົາວ່າຊິມັກຮັກກັນແທ້ບໍ່ເນາະ? ຜູ້ໃຫຍ່ນະຝາກຄວາມອ້າຍມາຖາມວ່າ ນ້ອງພູວົງນະຊິເອົາແທ້ບໍ່ຫັ້ນນະ ວ່າຊິຈິງຈັງບໍ່ ແລະເຈົ້າໄດ້ລົມກັນຫຍັງແດ່ກັບບ່າວວັນທອງຫັ້ນນະຕອນນີ້? ກະເວົ້າເຖິງຂັ້ນວ່າຊິເອົາແລ້ວບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນວ່າອັນ ເພິ່ນຍັງຊິອັນນັ້ນຢູ່ ຍັງຫາເງິນຫັ້ນນະ. ຫາເງິນ? ໂດຍ. ໂອ້. ໄດ້ຍິນເພິ່ນເວົ້າ ຄືວ່າໄດ້ຍິນວ່າຊິໄປກົ່ນມັນອີ່ຫຍັງນີ້ແຫຼະ. ກົ່ນມັນ ເອີ ອັນນີ້ອ້າຍກໍໄດ້ຍິນນະ ເພິ່ນວ່າກົ່ນມັນ ຖ້າວ່າເບິດ 7 ເຮັກຕາຫັ້ນ ເພິ່ນຊິໃຫ້ 20 ລ້ານ ລາວກໍວ່າ. ສ່ວນເພິ່ນບອກຂ້ອຍນະວ່າເດືອນ 4 ເດ້ ເພິ່ນວ່າ. ວ່າເພິ່ນເວົ້າກັບເຈົ້າແລ້ວບໍ່? ເພິ່ນເວົ້ານຳອ້າຍຂອງ ໂອ້ ເວົ້າກັບລຸງ. ແມ່ນ ເວົ້າກັບລຸງ. ໃສທົງມາພີ້ທົງ. ລິນ. ເພາະວ່າ FC ເພິ່ນກະ ເຈົ້າຊິວ່າຈັ່ງໃດ ຄືຮູ້ແຫຼະນ້ອງເອີຍ ເພາະວ່າມີຫຍັງທີ່ເຈົ້າກໍບອກອ້າຍຫັ້ນນະ ເພາະວ່າເພິ່ນກໍຝາກຄວາມມາຖາມ. ຈັ່ງໃດເຮີ້ຍ ນ້ອງເຂີຍວ່າຈັ່ງໃດ? ວັນທອງວ່າຈັ່ງໃດ? ເດືອນ 4 ນະເດ້. ເພິ່ນວ່າໃຫ້ແມ່ເພິ່ນມາແຕ່ໄທບໍ? ຈັ່ງມາຂໍຫັ້ນນະ ແມ່ນ ຫັ້ນແຫຼະ. ອັນນີ້ເດີ ທົງເດີ ມາພ້ອມໜ້າພ້ອມຕາ. ຖ້າວ່າສົມມຸດຊຸມເຈົ້າເອົາກັນ ເຈົ້າກໍເປັນລຸງ ສາກໍເປັນປ້າ ເປັນອາເປັນພີ່ນາງກັນ ເປັນນ້ອງເຂີຍ ຄືວັນທອງເນາະ. ບັດນີ້ເຈົ້າເປັນອ້າຍ ເຈົ້າກໍຕ້ອງເບິ່ງນ້ອງເຈົ້າເດີ ທົງເດີ. ນ້ອງໄປຄ່ຳມາມືດກໍຕ້ອງບອກ ບໍ່ແມ່ນວ່າເຮົາເປັນລຸງແຫຼະ ເຮົາຊິເປັນແບບ ນ້ອງໄປຄ່ຳມາມືດກໍຊິບໍ່ບອກກໍບໍ່ໄດ້ເດີ. ເຈົ້າຕ້ອງບອກ. ກໍບອກຕະຫຼອດເດ້ ເພິ່ນມັກໄປຄ່ຳຢູ່ດອກນ້ອງແຫຼະ ເພິ່ນມີແຕ່ໂທບອກຕະຫຼອດ. ແຕ່ເພິ່ນສ່ວນຫຼາຍນະບໍ່ຢາກຮັບສາຍດອກ ຈັກເປັນອີ່ຫຍັງ. ສັນຍານ ສັນຍານບໍ່ດີ. ທີ່ວ່າສາເຫດຄ່ຳກໍເພາະວ່າຢູ່ກັບລາຕີ ຄ່ຳລ້າງຖ້ວຍລ້າງບ່ວງແລ້ວກໍເມືອ. ແຕ່ວ່າຢາກໃຫ້ເຈົ້າບອກໄວ້ນ້ອງເອີຍ ເພາະວ່າເຮົາເປັນແມ່ຍິງ. ໂດຍ. ຈັ່ງໃດເຮົາກະເຊບຕົວເອງໄວ້ນ້ອງເອີຍ. ຄັນເມືອຄ່ຳເມືອມືດນີ້ກໍຢ້ານແຫຼະເນາະ ເພາະວ່າຄົນລັດທາງຈັກໜ້ອຍກໍ ແມ່ນ ແມ່ນ ເມື່ອຄືນນີ້ກໍຢ້ານຢູ່ເດ້. ຄືເມືອກໍຕ້ອງເມືອກັບລາຕີພີ່ນ້ອງເອີຍ ເພາະວ່າບ່າວພາມີກະຄິດວ່າລາຕີກໍຄືຊິບອກເຈົ້າແຕ່ສິ່ງດີໆນ້ອງເອີຍ. ເພາະວ່າເພິ່ນກໍມີປະສົບການມາກ່ອນ ແບບເຄີຍມີຜົວມາກ່ອນ ແບບເຄີຍມີຜົວກ່ອນເຈົ້າ ຄັນຊິເວົ້າກໍໄດ້. ຫັ້ນແຫຼະ ເປັນຜູ້ຍິງນີ້ຕ້ອງເຊບຕົວເອງ ບໍ່ໄປຄ່ຳບໍ່ມາມືດ ແລະກໍໃຫ້ຖາມຜູ້ໃຫຍ່ເລື່ອງຄ່າສິນສອດອີ່ຫຍັງກ່ອນ ຕ້ອງຖາມເພິ່ນເດີນ້ອງເດີ ຕ້ອງຖາມ ໂດຍ ແມ່ກ່ອນ. ເຈົ້າກໍຕ້ອງບອກແມ່ວ່າ ແມ່ ເຮົານະມັກຮັກຈິງຈັງກັບຜູ້ນີ້ ເຈົ້າຊິວ່າແນວໃດເດີ. ເຈົ້າເຄີຍເວົ້າກັບເພິ່ນຢູ່ບໍ່ ສາວທອງ? ເຄີຍຢູ່. ແມ່ເພິ່ນໃຫ້ຖ້າພີ່ນ້ອງອີ່ຫຍັງມາຄົບ ຈັ່ງເວົ້າເລື່ອງຄ່າດອງ. ພີ່ນ້ອງໃຜ? ພີ່ນ້ອງທາງບ້ານນະ. ພີ່ນ້ອງທາງບ້ານ. ແຕ່ຄວາມຄິດອ້າຍນະ ຕ້ອງສຶກສາກັນເບິ່ງກ່ອນນ້ອງເອີຍ ມັນມາແບບໄວໂພດຫັ້ນນະ. ໂດຍ. ແຕ່ກໍເອົາແຕ່ນ້ອງຕັດສິນ ແຕ່ຕາມທີ່ອ້າຍເບິ່ງເນາະ ເບິ່ງລາວກະໂອເຄຢູ່ ແຕ່ເຮົາກໍເບິ່ງແຕ່ເປືອກນອກ ຄັນຊິວ່າເນາະ ເຮົາເປັນແມ່ຍິງ ຄືຢ່າງເຊັ່ນ ຄືອ້າຍນີ້ກໍເປັນຝ່າຍທາງເຈົ້າ ຄັນຊິເວົ້າກັນເນາະ ເປັນຝ່າຍທາງຊຸມເຈົ້າ ເພາະວ່າເຮົາເປັນໝູ່ກັນ ເປັນພີ່ນ້ອງກັນ ແຕ່ຕ້ອງເຊບແຫຼະນ້ອງເອີຍ. ແລະຫາກລາວກໍເວົ້າຢູ່ບໍ່ວ່າລາວບໍ່ໄດ້ມີຄອບຄົວ ບໍ່ໄດ້ມີຜູ້ແສຜູ້ສາວຢູ່ບ້ານບໍ່? ລາວກໍເວົ້າຢູ່ບໍ່? ແມ່ນ ເວົ້າ. ຄືຮັກແລກ ເຈົ້າກັບຜູ້ບ່າວຄັ້ງແລກ. ໂດຍ. ລາວກັບຜູ້ສາວຄັ້ງແລກ. ບັດນີ້ຫັ້ນເຈົ້າຖາມແມ່ເຈົ້າ ລາວເວົ້າເທົ່າໃດຄ່າວໆ ເຈົ້າວ່າຄ່າດອງຄ່າສິນສອດ? ລາວເວົ້າວ່າ 10 ລ້ານ ເຮົາຖາມ. 10 ລ້ານ. 10 ລ້ານ. ໂດຍ. ອໍ ແຕ່ກໍບໍ່ຮູ້ດອກວ່າເພິ່ນເວົ້າຫຼິ້ນຫຼືເວົ້າອີ່ຫຼີ. ເພາະວ່າກໍຕ້ອງເວົ້າກັບລາວ ຄືຢ່າງເຊັ່ນຫຼັກໆ ຄືຜູ້ໃຫຍ່ຫຼັກໆນີ້ຄືແມ່ຕູ້ຄຳເດ້ນ້ອງເອີຍ. ໂດຍ. ແມ່ນບໍ່ທົງ ຂ້ອຍເວົ້າຫາ? ແມ່ນ. ຂ້ອຍໄດ້ຍິນລາວເວົ້າກ່ອນຊຸມເຈົ້າຊິມາຢູ່ພີ້ ກໍຄືແມ່ຕູ້ຄຳ ແລ້ວບັດນີ້ເຮົາຢູ່ເຮົາກິນແຕ່ລະມື້ນີ້ກໍຄືແມ່ຕູ້ຄຳ ໃຫ້ສຶກສາກັບເພິ່ນເບິ່ງເດີ ໃຫ້ຖາມເພິ່ນເບິ່ງ. ຄຸຍນຳແມ່ເຖົ້າຄຳກໍໄດ້ ເພາະວ່າ ຄຸຍກັບແມ່ເຖົ້າຄຳນ້ອງເອີຍ. ອັນນີ້ນະ ອ້າຍບໍ່ແມ່ນວ່າຊິເວົ້າໃສ່ແມ່ເຈົ້າ ກໍຄືເຫັນເນາະ ຄືເຫັນ. ທາງອີ່ແມ່ກໍບໍ່ຄ່ອຍຮູ້ເລື່ອງ. ແມ່ນ. ຂະໜາດວ່າມາມື້ນັ້ນລະຍັງໂທຫາຊຸມຂ້ອຍໃຫ້ມາກັບປ້າບົນ ອຸກະທຶກໜຶ່ງນ້ອງຢູ່ໃຫ້ໂທຫາ ກໍໃຫ້ລົມເບິ່ງປ້າບົນ ເພາະວ່າລາວກໍເປັນຄົນອື່ນຢູ່ ແຕ່ວ່າລາວໃນນາມທີ່ວ່າເຮົາຮັກແພງ ໃນນາມທີ່ວ່າໃກ້ຊິດ. ປານນີ້ພີ່ນ້ອງທາງເຈົ້າເດ້ສາວທົງ ມີໃຜແດ່? ພີ່ນ້ອງທາງເຮົາບໍ? ແມ່ນ. ມີອັນແມ່ເຖົ້າ ແລ້ວກໍພໍ່ເຖົ້າຫຍັງນີ້ແຫຼະ. ຫານພໍ່ເຖົ້າຄູນເດີນ້ອງເດີ. ໂດຍ. ໜຶ່ງມາແມ່ເຖົ້າກະບິນ ເວົ້າໄປເລີຍ ແມ່ເຖົ້າຄຳ ແມ່ເຖົ້າຄຳ ພໍ່ເຖົ້າຄູນ ຄືກັນແທ້ ຂໍໂທດຂໍອະໄພພີ່ນ້ອງເອີຍ. ບໍ່ແມ່ນໂຍກະ. ແມ່ເຖົ້າຄຳ ພໍ່ເຖົ້າຄູນເນາະ. ໂດຍ. ຄືວ່າພໍ່ເຖົ້າຄູນກໍເປັນປູ່ ເປັນພໍ່ເຖົ້າເນາະ. ໂດຍ. ຄືແມ່ເຖົ້າຄຳ ຄື ພໍ່ເຖົ້າ ແຕ່ວ່າເຮົານະເອີ້ນປູ່ຊື່ໆ. ແລະຫຼັກໆກໍຖາມເພິ່ນທົງເອີຍ ເພາະວ່າເຈົ້າເປັນລຸງ ສ່ຳວ່າເປັນຜູ້ໃຫຍ່ໃດ໋. ເອົາຢ່າງເຊັ່ນຄືຂ້ອຍ ເອົາຢ່າງເຊັ່ນກໍຄືຂ້ອຍ ຂ້ອຍກໍເປັນ ສົມມຸດມັນກໍບໍ່ຕ່າງຈາກຄຳເກັ່ງກັບລາຕີ ຫຼືວ່າແຫຼ້ກັບເຈົ້າ. ໂດຍ. ເປັນອ້າຍເປັນນ້ອງກັນ ຫຼັກໆເຈົ້າກໍຕ້ອງບອກ ຄືຢ່າງເຊັ່ນເພິ່ນມາສາກໂທລະສັບບໍ່ ອີ່ຫຍັງບໍ່ ກໍຕ້ອງບອກຫັ້ນນະ. ໂດຍ ກໍບອກຕະຫຼອດ ບອກ. ຖ້າວ່າມັກຮັກກັນແທ້ກໍບໍ່ໃຫ້ໄປຄ່ຳມາມືດ. ໂດຍ. ບອກເດີນ້ອງເດີ. ໂດຍ. ຜູ້ຍິງກັບຜູ້ຊາຍນີ້ໄປຄ່ຳມາມືດມັນກໍບໍ່ຢາກງາມນ້ອງເອີຍ. ຫັ້ນແຫຼະ FC ຫຼາຍທ່ານກໍຄືຊິດີໃຈເນາະພີ່ນ້ອງເນາະ ບ່າວພາມີກໍຫາໂອກາດນີ້ມາເຫິງ ແຕ່ກໍຢາກຖາມບ່າວວັນທອງຢູ່ ເພາະວ່າລາວກໍຄາວຽກເນາະແຫຼະເນາະ. ໂດຍ. ໂດຍ ກໍເອົາທີ່ນ້ອງຕັດສິນນ້ອງເອີຍ ເພາະ າະວ່າຮີດຄອງເຮົາມັນກະຈັ່ງໃດ ຄົນເຮົາມັນກະຕ້ອງມີຮີດມີຄອງນ້ອງເອີຍ. ໂດຍ. ຄັນເພິ່ນວ່າເອົາກັນຊື່ໆ ເພິ່ນເອີ້ນອີ່ຫຍັງ ຜົວຄວາຍເມຍຄວາຍເນາະ ບ້ານເຮົາເອີ້ນເນາະ. ໂດຍ. ເອົາກັນແບບບໍ່ໄດ້ແຕ່ງ ແບບເວລາຜິດຮ້າຍມາມັນກະຊິຍາກນ້ອງເອີຍ. ໂດຍ. ແຕ່ວ່າເຮົາແຕ່ງກະ ເຮົາຍັງມີກຽດສັກສີເດ້ແຫຼະເອີຍ ເຮົາເປັນແມ່ຍິງນ້ອງເອີຍ. ໂດຍ. ມີແຕ່ລົມກັບເພິ່ນເດີ ແມ່ຕູ້ຄຳຫັ້ນແຫຼະ ບໍ່ໃຫ້ປະເພິ່ນ ເພາະວ່າເພິ່ນເປັນແມ່ເຖົ້າໃຫຍ່. ໂດຍ. ບໍ່ປະຢູ່ແລ້ວ. ບັດນີ້ພີ່ນ້ອງທາງແມ່ເຈົ້າກໍຄືແມ່ເຖົ້າຄຳເນາະ. ໂດຍ. ແລະພີ່ນ້ອງທາງພໍ່ເຈົ້ານຳເດີທົ່ງເດີ. ໂດຍ. ມັກຮັກກັນກະ ໂອ້ຍ ສົງໄສຢູ່ໄກຢູ່. ຄືຊ່າງປ່ຽນນະເດີແຫຼະເດີ ຊ່າງປ່ຽນນະເປັນລຸງຂອງວັນທອງ ເປັນລຸງກໍສ່ຳພໍ່ ເພາະວ່າວັນທອງນະບໍ່ມີພໍ່. ໂດຍ. ລາວຢູ່ນຳຍ່າ ຍ່າລາວນະອາຍຸປະມານສ່ຳແມ່ເຖົ້າຄຳນີ້ແຫຼະ 80. ມີແຕ່ແມ່ເນາະລາວ. ແມ່ຫາຢູ່ໄທ ຕອນນີ້ລາວເຮັດວຽກຢູ່ໂຮງໝໍ ແມ່ລາວນະ. ເຮັດວຽກທຳຄວາມສະອາດ. ເພິ່ນກໍຄືບໍ່ມີຫັ້ນແຫຼະ ວັນທອງຫັ້ນນະ ຄືເປັນຄົນບໍ່ມີແຫຼະ ອາໄສໄປນຳພໍ່ຊ່າງຄຳ. ກໍຄືຮູ້ຫັ້ນແຫຼະ ເພາະວ່າອ້າຍກໍໄດ້ລົມຄ່າວໆຢູ່ກັບວັນທອງຫັ້ນນະ ເພາະວ່າຕາມທີ່ຂ້ອຍລົມກັບລາວແຫຼະ ແຕ່ວ່າອ້າຍບໍ່ໄດ້ຖ່າຍຄລິບ ລາວກໍວ່າ ລາວນັ້ນຫຼັງຈາກວ່າແລ້ວເຮືອນຕູ້ຄຳນີ້ແຫຼະ ເພິ່ນຊິເມືອກົ່ນມັນ ແຕ່ບໍ່ແມ່ນສວນລາວໃດ ສວນຄົນອື່ນ ສວນຄົນອື່ນ. ລວມເບິດນັ້ນນະ 7 ເຮັກຕາ ເພິ່ນເວົ້ານະ. 7 ເຮັກຕາແຫຼະ ຊິໄດ້ຢູ່ປະມານ 20 ລ້ານ ແບບຫຼັງຈາກແລ້ວຫັ້ນ. ອໍ ແລ້ວເບິດນັ້ນນະ. ແມ່ນ. ເຮັດນະ ເຮັດຫຼາຍຄົນບໍ່? ໜ້າຈະຫຼາຍ. ດີແຫຼະ ຫຼາຍຄົນ. ແມ່ນ ແຕ່ຖ້າວ່າບາງເທື່ອເຮືອນແມ່ບິ້ງນີ້ ເພິ່ນອາດຈະບໍ່ໄດ້ຢູ່ເຮັດຫັ້ນນະ. ເຈົ້າກໍລົມກັນແບບຊີ້ບໍ່? ຄືລາວບອກອ້າຍນີ້ບໍ່? ກໍເພິ່ນກໍເວົ້າຢູ່ໃດ໋. ໂອ້ ໄດ້ຍິນເພິ່ນເວົ້າຢູ່. ເພິ່ນບອກວ່າຊິເມືອກົ່ນມັນຢູ່ບ້ານ ເພິ່ນວ່າ. ແມ່ນ ກໍຊິໄດ້ປະມານ 20 ລ້ານ ແຕ່ກະຖ້າວ່າມັກຮັກກັນແທ້ໆ ກໍໃຫ້ຜູ້ໃຫຍ່ລົມກັນນ້ອງເອີຍ ເພື່ອຊິໄດ້ເປັນຜົວເມຍກັນ ໃຊ້ຄຳວ່າຜົວເມຍ ຫຼັງຈາກວ່າເຮົາແຕ່ງງານແລ້ວ. ແຕ່ຕອນນີ້ຊິໃຊ້ຄຳວ່າລຸງກັບນ້ອງເຂີຍກໍຍັງບໍ່ໄດ້ ເພາະວ່າເຮົາຍັງບໍ່ທັນແຕ່ງນ້ອງເອີຍ. ໂດຍ. ການທີ່ວ່າເຮົາເປັນແມ່ຍິງ ເຮົາຕ້ອງຖືກຽດໄວ້ແຫຼະເອີຍ. ອ້າຍຄັນບໍ່ຮັກແພງນີ້ຄືບໍ່ບອກເດ້. ໂດຍ. ເນາະ ເພາະວ່າອ້າຍກໍນັກຮັກແພງຄືນ້ອງ ເພາະວ່າເຈົ້າລື່ນກັບລາຕີນີ້ແຕ່ຈັກປີເຈົ້ານະ? ກໍຫຼາຍປີແລ້ວ. ແຕ່ຍັງນ້ອຍເນາະ. ແມ່ນ. ຕອນນີ້ກໍ 18 19 ແລ້ວພີ່ນ້ອງເອີຍ. ຖາມວ່າສຳລັບຄວາມອ້າຍເນາະ ອ້າຍເບິ່ງບ່າວວັນທອງກະນິໄສໃຈຄໍເນາະ ຕາມທີ່ເຮັດວຽກເຮັດງານກະ ກະດີຢູ່ ໂອເຄຢູ່. ສຳລັບເຈົ້າເດ້ສະ ເຈົ້າເປັນຜູ້ໃຫຍ່ ເອົ້າ ເຈົ້າເປັນອ້າຍນ້ອງແຫຼ ເຈົ້າເບິ່ງເພິ່ນ ກະດີຢູ່. ແມ່ນ. ກະດີຢູ່. ແຕ່ເຮົາຕ້ອງສຶກສາໄປນ້ອງເອີຍ ຄົນເຮົາເບິ່ງພາຍນອກ ແລະເຮົາເບິ່ງຜົນງານເພິ່ນວ່າ ເພິ່ນເຮັດໃຫ້ເຮົາອີ່ຫຍັງແດ່ທີ່ເຮົາພູມໃຈໃນໂຕເພິ່ນເດີນ້ອງເດີ. ໂດຍ. ຕ້ອງເບິ່ງກັນດົນໆ ມັນຈັ່ງຮູ້ຈັກໃຈຄໍນ້ອງ. ແມ່ນ ເບິ່ງກັນ. ແຕ່ຖ້າວ່ານ້ອງວ່າແນວໃດເຮົາກໍຊິເອົາ ແລ້ວກໍຕ້ອງເຮັດຖືກຕ້ອງນ້ອງເອີຍ ຄືອ້າຍວ່າແຫຼະ. ໂດຍ. ຄວາມຄິດອ້າຍນະ ເຮັດຈັດນ້ອຍໆ ແບບບໍ່ອະລັງການ ແບບມີທຳມະດາ ຜູກແຂນທຳມະດານ້ອງເອີຍ ຫາຢູທູບເບີເອື້ອຍອ້າຍເພິ່ນມາຮ່ວມງານທຳມະດາ. ແບບເຮັດທຳມະດາເລີຍ. ແມ່ນ ຖ້າວ່າຊິເອົາແທ້ໄດ໋ ອັນນີ້ສົມມຸດນ້ອງເອີຍ ສົມມຸດ. ແຕ່ຖ້າວ່າຍັງຮັກເປັນຜູ້ບ່າວຜູ້ສາວກັນ ກໍຄືລົມກັນໄປກ່ອນ. ແຕ່ຈະລົມກັບເພິ່ນກໍວ່າຈິງຈັງບໍ່? ໂດຍ. ເອົາ ສົມມຸດຖ້າວ່າເອົາກັນເດີນ້ອງເດີ ອ້າຍຊິຖາມ ເພິ່ນຊິເອົາເມືອພຸ້ນບໍ່ ຫຼືເພິ່ນຊິມາຢູ່ພີ້? ຢູ່ພີ້. ຢູ່ພີ້. ໂດຍ. ເພິ່ນຊິມາຢູ່ນຳຢູ່ພີ້. ແລະເຈົ້າໄດ້ຖາມເພິ່ນຢູ່ບໍ່ວ່າຄອບຄົວເຮົານະມີນ້ອງໃດ ເຮົາມີພາລະ ເພິ່ນວ່າຈັ່ງໃດ? ເພິ່ນວ່າ ເພິ່ນກໍວ່າຮັບໄດ້ ຮັບໄດ້ ຮັບໄດ້. ໂດຍ. ກໍຖາມເພິ່ນຢູ່ນີ້. ເຈົ້າພາເພິ່ນເມືອເຮືອນແລ້ວບໍ່? ເມືອແລ້ວ. ເມືອຢູ່. ເມືອແບບເມືອຫຼິ້ນຊື່ ໂດຍ. ເມືອແບບຫຼາຍຄົນນີ້ກໍ ອັນນີ້ອ້າຍເຂົ້າໃຈນ້ອງເອີຍ. ໂດຍ. ຖາມວ່າອ້າຍພາມີນີ້ສະໜັບສະໜູນບໍ່ ຄັນນ້ອງພູວົງມີຜົວ ກະດີໃຈພີ່ນ້ອງເອີຍ ໃນນາມທີ່ເຮົາເປັນອ້າຍເນາະ. ໂດຍ. ດີໃຈແບບໃດ ເພາະວ່າຊີວິດນ້ອງພູວົງມັນກະແສນລຳບາກພີ່ນ້ອງເອີຍ ແຕ່ລະມື້ຕ້ອງພໍ້ຫຍັງຫຼາຍໆຢ່າງ. ຫຼັງຈາກວ່າເພິ່ນຊື້ທີ່ມີເຮືອນມີຊານເນາະຫຼະເນາະ. ໂດຍ. ຄືທີ່ນະທີ່ນ້ອງເອງບໍ່? ແມ່ນ. ເຮືອນເດ້ຊະ? ເຮືອນກໍແມ່ນຂອງນ້ອງແຫຼເບິດ. ພຽງແຕ່ແມ່ເຈົ້ານະໄປອາໄສຢູ່ ຫຼືວ່າຢູ່ນຳກັນ? ແມ່ນ. ແລ້ວກໍມີນ້ອງຢູ່ເນາະ. ໂດຍ. ເອົາຊະເນາະ ຖືວ່າເຮືອນຊານນີ້ເປັນຊື່ຂອງນ້ອງແຫຼ ດິນກໍເປັນຊື່ຂອງນ້ອງແຫຼ. ໂດຍ. ໂດຍ. ແລ້ວແມ່ກັບນ້ອງກໍມາຢູ່ນຳ ຄືຮູ້ຫັ້ນແຫຼະນ້ອງເອີຍ ການທີ່ເຮົາມີຄອບມີຄົວກະ ຖ້າວ່າແຕ່ງງານໄປແລ້ວແຫຼະເອີຍ ຍາມເຮົາໄດ້ເງິນມາ ແມ່ກໍຊິເອົານຳເຮົາທຸກກີບທຸກບາດ ມັນກໍບໍ່ໄດ້ ເພາະວ່າເຮົາມີຜົວ. ໂດຍ. ມີຄອບຄົວບໍ່ຄືເກົ່າເດ້ນ້ອງເອີຍ ເຖິງວ່າຊິຮັກກັນສ່ຳໃດກະ ເຮົາກໍຕ້ອງແບ່ງໃຫ້ແມ່ແດ່. ເລັກໆນ້ອຍໆຫັ້ນນະ. ຄືວ່າເຮົາກະຕ້ອງເຂົ້າໃຈນ້ອງເອີຍວ່າ ຄືເຮືອນຊານກະເປັນເຮືອນຊານເຈົ້າເນາະ ແລະບັດນີ້ ໂດຍ ດິນກະເປັນຊື່ນ້ອງແຫຼ້. ຜູ້ໃຫຍ່ທາງໃດຊ່ອຍຫັ້ນນາງ? ມີ ເພິ່ນກະມີຫຼາຍຄົນ ເພິ່ນຊ່ອຍມາ ຫຼາຍ ຫຼາຍຈົນຈຳບໍ່ໄດ້ ຫຼາຍທ່ານຊ່ອຍ. ແມ່ນ ແມ່ນ ກະຄືຮູ້ຫັ້ນແຫຼະພີ່ນ້ອງເອີຍ. ແຕ່ມີຜົວມັນກະຊິບໍ່ຄືເກົ່າໄດ໋ນ້ອງເອີຍ ຊີວິດເຮົາຊິໄປແຊະໆຊ້ຳໆກະບໍ່ໄດ້ ນອກຈາກວ່າມີການມີງານແລ້ວເຮົາຈັ່ງໄປນຳຜົວ. ໂດຍ. ເອົ້າ ກ້ອງຂ້ອຍຄືເປັນແນວນີ້ ອັນນີ້ ມັນເມື່ອຍແຫຼະເນາະ. ແຕ່ຖ້າວ່າແບບມີຜົວນີ້ໄປນຳໝູ່ໄດ້ບໍ່ ຄືນຳລາຕີນີ້ໄດ້ ອັດສາມ ບໍ່ເຫັນບໍ່ ຄືເຈົ້າກັບຄຳເກັ່ງກັບລາຕີນະ ກະໄປໄດ້ນ້ອງເອີຍ. ໂດຍ. ແຕ່ຖ້າວ່າເຮົາຊິໄປຫັ້ນໄປນີ້ ຊິວ່າໂສດບໍ່ໄດ້ເດ້ນ້ອງເອີຍ. ຕ້ອງຄິດຄັກໆ ແລະຕ້ອງລອບຄອບ ການທີ່ເຮົາມີຄອບຄົວ. ໜຶ່ງມາ ສົມມຸດເອົາຜົວແລ້ວ ເຈົ້າຕ້ອງ ຫຼັກໆກະຄືບໍ່ໃຫ້ມີລູກ ບໍ່ຟ້າວມີ. ໂດຍ. ຕ້ອງຕັ້ງໂຕກ່ອນ. ທັງນີ້ຄືກັນເດ້ ບໍ່ແມ່ນຊິບອກແຕ່ນາງແຫຼ້ໃດ໋. ໂດຍ. ບອກເບິດຫັ້ນນະ. ໂດຍ. ອັນນີ້ກະຄືບອກ ກະຄືບອກເບິດທຸກຄົນ. ໂດຍ. ບັດຕອນນີ້ທາງນີ້ກະຍັງຫາເງິນແຕ່ງ. ໂດຍ. ມາທາງນີ້ອີກບາດນີ້. ອ້າວ. ເປັນຈັ່ງໃດທາງນີ້ຫະ? ທາງນີ້ກະອຸ່ນໃຈຂຶ້ນແດ່ໜ້ອຍໜຶ່ງ ເພາະວ່າໄຟຟ້າກະຊິໄດ້ເງິນຈ່າຍແລ້ວ. ແມ່ນ. ກະໄດ້ແລ້ວເດ້ນີ້ນະ. ບັດນີ້ຫັ້ນຍັງອັນ ຍັງແຕ່ວ່າຊິເມືອ ຍັງກຸ້ມໃຈຢູ່ແມ່ນບໍ່ຕອນນີ້? ໂດຍ ກຸ້ມໃຈຢູ່. ຍັງ ບັດນ້ອງສາເດ້ສາ ພໍ່ແມ່ວ່າຈັ່ງໃດທາງພຸ້ນ ຄືເມືອນີ້ ເມືອວ່າຈັ່ງໃດ ຄືເມືອເວົ້າກັນບໍ່? ເພິ່ນບອກໃຫ້ເມືອເວົ້າກັນ ເມືອຄຸຍເມືອຫຍັງນີ້ແຫຼະ ແບບເລື່ອງຄ່າດອງວ່າເທົ່າໃດເທົ່າໃດ ເພິ່ນບອກຢາກໃຫ້ເມືອຄຸຍກັນຢູ່ບ້ານເພິ່ນວ່າ. ຄືຄວາມໝາຍອ້າຍພໍເຂົ້າໃຈ ອັນນີ້ຄືນັດກັນເມືອແຫຼະ ເມືອແບບລົມກັນ ລົມກັນແບບໃດ ຄືແບບຖ້າວ່າພ້ອມມື້ໃດກະຈັ່ງແຕ່ງ. ໂດຍ. ຄືຈະນັດມື້ກັນ. ໂດຍ. ນັດມື້ກັນ ເມືອນັດມື້ຄຸຍ. ອັນນີ້ຫຼັງຈາກເພິ່ນເມືອນີ້ ເພິ່ນໂທມາຢູ່ບໍ່? ເພິ່ນໂທມາ. ກະຍັງໄຄນ້ອງເອີຍ ທີ່ພໍ່ແມ່ນ້ອງກະເຂົ້າໃຈຫັ້ນນະ. ໂດຍ ເພິ່ນກະເຂົ້າໃຈ ແລ້ວເພິ່ນກະບໍ່ໄດ້ຊວນເມືອບໍ່? ເພິ່ນບໍ່ໄດ້ຊວນເມືອ. ກະອົດທົນເອົາແຫຼະນ້ອງເອີຍ. ມີແຕ່ເພິ່ນຖາມວ່າຊິເມືອບໍ່ ຫຼືບໍ່ເມືອ. ສ່ວນທາງນີ້ກໍບອກວ່າ ຄືເພິ່ນນັດມື້ແລ້ວບໍ່ນີ້ຫາ ຫຼືວ່າຈັ່ງໃດ? ເພິ່ນວ່າອອກພັນສາປະມານ ສ່ວນພໍ່ເຖົ້າຂອງເຈົ້າວ່າເດືອນ 12 11 ນີ້ແຫຼະ ປະມານນີ້. ເດືອນ 12. ເອົາ ທົງ ບັດນີ້ເດີ ອ້າຍຊິຖາມເດີ ແລ້ວກະ FC ຫຼາຍທ່ານກໍຢາກຮູ້ເນາະ. ບັດນີ້ສົມມຸດຄືຮີດຄອງນີ້ ພໍ່ເຖົ້າຄູນບໍ່ຮັບທາງເຈົ້ານະ? ໂດຍ ກໍໃຫ້ພໍ່ເຖົ້າລາວຄຸຍໄດ້ມື້ນະ. ເອົາ ບັດນີ້ສົມມຸດເດີ ແບບຄັນເພິ່ນເວົ້າເທົ່ານັ້ນເທົ່ານັ້ນລ້ານ ເທົ່ານີ້ລ້ານ ແບບຄ່າສິນສອດນີ້ ເຮົາຊິເອົາມາໃສບາດນີ້ ຫຼືວ່າມີແນວຂາຍບໍ່ຢູ່ບ້ານ ຫຼືວ່າແນວໃດ? ບໍ່ມີແຫຼະ ບໍ່ມີຢູ່ບ້ານນະ. ຊິມີຫຍັງຂາຍຢູ່ບ້ານ ບໍ່ມີ. ກໍຄືພໍ່ເຖົ້າຄູນເພິ່ນຮັບແລ້ວເນາະ. ໂດຍ. ລາວເວົ້າອອກພັນສາບໍ? ແມ່ນ ແລ້ວຂ້ອຍກໍມື້ນັ້ນ ພໍ່ເຖົ້າຄູນລາວກໍເວົ້າຢູ່ກັບແມ່ນ້ອງສາ ເຂົາກໍວ່າ ລາວ ພໍ່ເຖົ້າຄູນລາວກໍນັດວ່າເນາະ ວ່າອອກພັນສານະ. ຂ້ອຍກໍບໍ່ໄດ້ຖາມລາວ ເພາະວ່າຂ້ອຍຖ່າຍຄລິບເດ້ວ່າ ພໍ່ເຖົ້າເຈົ້າມີແລ້ວບໍ່ ເຈົ້າຄືຊິນັດແບບຊີ້ນະ. ຂ້ອຍກໍບໍ່ໄດ້ຖາມລາວເນາະ. ສ່ວນນີ້ຕື່ມຮະ ຮະ ຄືອອກພັນສາຄືໄວແທ້ວະ? ບໍ່ ຄືມື້ນັ້ນນະເນາະ ມື້ເຮົາຖ່າຍແມ່ສາວສາມາ ເຈົ້າກໍຢູ່ນີ້ບໍ່ແຫຼະ? ພໍ່ເຖົ້າຄູນລາວກໍນັ່ງຢູ່ນີ້ກັບເຈົ້າເນາະ. ແລ້ວສາວທອງລາວກໍຢ້ານ ແລ້ວສາວທອງລາວກໍໄດ້ ລາວກໍປິ່ນຂ້າງໃສ່ຂ້ອຍຄືປີ້ງປານີ້. ລາວໄປລີ້ຂ້າງແມ່ເຖົ້າຄຳພຸ້ນຫັ້ນນະ. ບັດນີ້ຂ້ອຍໄດ້ຍິນພໍ່ເຖົ້າຄູນລາວວ່າ ເອົ້າ ເດືອນ 10 ອອກພັນສາກໍອອກພັນສາ ລາວກໍວ່າຊີ້ນະ. ແຕ່ຂ້ອຍກໍບໍ່ຮູ້ດອກວ່າອັນເພິ່ນມີແລ້ວຫຼືບໍ່ຫັ້ນນະ. ອອກພັນສາ ບໍ່ແມ່ນລາວເວົ້າເລື່ອງໃຫ້ໄປຄຸຍກັນຢູ່ພຸ້ນບໍ່? ກະແນວໃດກໍຕ້ອງເມືອຫາຢູ່ແລ້ວນະທົງ. ໂດຍ. ແມ່ນ ເພາະວ່າແນວໃດເຮົາກໍຢູ່ນຳກັນແລ້ວ. ອີກຢ່າງກໍຄືນ້ອງສາມາຢູ່ນຳເຈົ້າເນາະ. ໂດຍ. ອັນຫຼັກໆ ພີ່ນ້ອງເອີຍ ນ້ອງສາແບບ ອັນຊິເວົ້າກັນ ລາວມາຢູ່ນຳເຈົ້າກ່ອນເນາະ. ອັນນີ້ກໍບັນຫາໜຶ່ງພີ່ນ້ອງເອີຍ. ແຕ່ບັນຫາທີ່ພໍ່ແມ່ນ້ອງສາມາຫາເຈົ້າມື້ນັ້ນ ເພາະວ່ານ້ອງສານັ້ນ ເພິ່ນຕິດຕໍ່ນ້ອງສາບໍ່ໄດ້. ໂດຍ. ລາວເລີຍເປັນຫ່ວງ ແຕ່ບໍ່ມີໄດ້ບັນຫາອື່ນນະ. ໂດຍ. ເປັນຫ່ວງຄືຄວາມໝາຍແບບໂທລະສັບຈະມີບັນຫາ ແລະເພິ່ນຕິດຕໍ່ເຈົ້າບໍ່ໄດ້. ໂດຍ. 3 ເດືອນເນາະ ເພາະວ່າເດືອນນະ ສອງເນາະ. 2 ເດືອນ. ຕິດຕໍ່ລູກບໍ່ໄດ້ກະ ບັດນີ້ຖ້າວ່າມີວຽກມີງານຫຍັງກະໃຫ້ບອກພໍ່ແມ່ເດີ. ເພິ່ນໂທເຂົ້າຂອງອ້າຍທົງ ສ່ວນໂທລະສັບນ້ອງສາບໍ່ມີຕອນນີ້. ບໍ່ມີເລີຍ. ບໍ່ມີ. ບັດນີ້ເງິນເນັດ ເງິນຢູທູບກໍບໍ່ໄດ້. ຍັງບໍ່ໄດ້ເງິນຢູທູບ. ບໍ່ໄດ້ເລີຍ. ອົດເອົາ ເດືອນຊິມານີ້ຮອດຢູ່ດອກ 400 400 500 ກໍໄດ້ຢູ່ເນາະ ເກັບໂຮມ. ແຕ່ວ່າເງິນ ຊຸມເຈົ້າສາມຄົນນີ້ຕ້ອງປ່ຽນເດີນ້ອງເດີ ນິໄສເກົ່າກໍຕ້ອງປ່ຽນເດີແຫຼະເດີ. ຫຼັກໆກໍຄືນ້ອງແຫຼ້ພີ່ນ້ອງເອີຍ ກະມີຫຍັງກໍຖາມລາຕີແຫຼະ ແນວໃດກໍໄດ້ ມີຫຍັງກໍຖາມອ້າຍໂລດເດີ ບໍ່ໃຫ້ວ່າ ອ້ ເຮົາບໍ່ແມ່ນພີ່ນ້ອງກັນແທ້ໆ ແລ້ວບໍ່ກ້າຖາມ ກໍຄືບອກຫັ້ນນະ. ແມ່ນ ເຮົາເປັນແມ່ຍິງນີ້ຕ້ອງຮັກສາແບບສຸດໆແຫຼະນ້ອງເອີຍ ຮັກສາໂຕ. ບໍ່ໃຫ້ເຂົາຈັບຕ້ອງໄດ້ງ່າຍໆຫັ້ນນະ. ອີ່ຫຍັງຄືກັນນ້ອງເອີຍ ບໍ່ສະເພາະແຕ່ອັນນີ້ ອີ່ຫຍັງຄືກັນ ເຮົາຕ້ອງເຊັບໂຕເອງ ເຮົາເປັນແມ່ຍິງເດີນ້ອງເດີ ໄປຄ່ຳມາມືດ ໄປໃສກໍຕ້ອງຮູ້ຈັກເຮືອນ ຮູ້ຈັກຊານ ລະວັງ. ແມ່ນ ບັດເປັນຫຍັງມາແລ້ວມັນຍາກນ້ອງເອີຍ ຍາກໃດ໋. ໜຶ່ງມາ ສົມມຸດເຮົາໄປຢູ່ນຳເພິ່ນກ່ອນ ຫຼືວ່າອີ່ຫຍັງກໍມັນກໍຍາກນ້ອງເອີຍ. ຖ້າວ່ານ້ອງຕັດສິນແລ້ວແນວໃດເຮົາກໍຊິເອົາ ກໍຄືອ້າຍວ່າແຫຼະ ຫຼັກໆກໍເຈົ້າຕ້ອງລົມກັບແມ່ເຖົ້າຄຳກ່ອນ ເພາະວ່າແມ່ເຖົ້າຄຳເປັນແມ່ເຖົ້າໃຫຍ່ ລາວເປັນເອື້ອຍຂອງແມ່ເຖົ້າເຈົ້າ ແມ່ນບໍ່? ແມ່ນ. ແລ້ວກໍເຈົ້າກໍລົມກັບແມ່ ເຖິງວ່າແມ່ເຈົ້າຊິເປັນແນວນີ້ ເຈົ້າກໍຕ້ອງຖາມເພິ່ນກ່ອນ. ໂດຍ. ແມ່ເອີຍ ຕອນນີ້ນະ ເຮົານະເວົ້າກັບອ້າຍວັນທອງວ່າເຮົານະມັກຮັກກັນ ແລະເພິ່ນກໍຊິມາແຕ່ງມາຂໍເອົາເຮົາໄດ໋ ວ່າຊີ້ເດີ. ເຈົ້າບອກລາວໂລດ. ເຮົາເບິ່ງ ເຮົາກໍຖືກໃຈ ເຮົາກໍມັກ ກໍວ່າຊີ້. ເພາະວ່າເລື່ອງຄວາມຮັກມັນຫ້າມກັນບໍ່ໄດ້ນ້ອງເອີຍ. ແຕ່ເຈົ້າຕ້ອງເບິ່ງກ່ອນ ເພາະວ່າຊິໃຫ້ອ້າຍຕັດສິນໃຫ້ ຫຼືວ່າໃຫ້ນ້ອງສານ້ອງທົງ ມັນກໍບໍ່ໄດ້. ຕ້ອງ ແມ່ນ ຕັດສິນໃຈເອົາເອງ. ຕ້ອງຕັດສິນໃຈເອງຫັ້ນແຫຼະ. ຜູ້ໃຫຍ່ຫຼາຍທ່ານກໍຢາກໃຫ້ອ້າຍເຂົ້າມາຫາເຈົ້າຫຼາຍມື້ແລ້ວແຫຼະເອີຍ ແຕ່ອ້າຍບໍ່ມີເວລາ. ໂດຍ. ບັດມາພໍ້ທີແລກກໍຢາກຖາມນ້ອງວັນທອງນຳກັນເລີຍຫັ້ນນະ ແຕ່ວ່າລາວກໍຄາວຽກເນາະ. ໂດຍ. ຫາກເງິນເພິ່ນໄດ້ເພິ່ນກໍຍື່ນຢູ່ລະວ່າ. ເງິນເດືອນເພິ່ນຍັງບໍ່ໄດ້ອອກ. ບໍ່ ບ່າວວັນທອງຄືວ່າຊື້ນ້ຳມົກນ້ຳມັນໃຫ້ຕະຫຼອດຢູ່ບໍ່? ໂອ້ ເພິ່ນກໍຊື້ໃຫ້ຕະຫຼອດເລີຍນະ ເຫັນຢູ່. ເອົາແຫຼະ ສ່ຳນີ້ນ້ອງເອີຍ ເພິ່ນກໍບໍ່ເຄີຍມີຜູ້ສາວ ເພິ່ນວ່າກໍບໍ່ເຄີຍລົມຊ້ຳນະ. ສ່ຳນີ້ກໍດີແລ້ວ. ຫຼັກໆກໍຄືໄປຂາຍເຂົ້າປຸ້ນ ລາວກໍໄດ້. ໂອ້ ຂາຍເຂົ້າປຸ້ນ ໄປຂາຍເລາະຂາຍເຄື່ອງ ແລ້ວກໍເປັນຊ່າງນ້ອງເອີຍ. ແຕ່ຖືວ່ານ້ອງກໍແບບ ຖ້າວ່າເອົາກັນ ອັນນີ້ສົມມຸດເນາະ ອະນາຄົດກໍລາວເປັນຊ່າງປະຈຳ ເຮັດຫຍັງລາວກໍໄດ້ເບິດ ເຮັດວຽກເຮັດໄຮ່ເຮັດນາລາວກໍພໍເຮັດໄດ້. ຕາມທີ່ຖາມລາວແບບເປັນກໍ່ສ້າງ ລາວກໍຮອງມາຈາກຊ່າງຄຳ ລາວກໍເປັນລູກມືຊ່າງຄຳ ແລ້ວກໍຊ່າງປ່ຽນ ກໍສ່ຳພໍ່ລາວນ້ອງເອີຍ. ໂດຍ. ເພາະວ່າຊ່າງປ່ຽນເປັນລຸງລາວ ລາວກໍບໍ່ມີພໍ່ ເຈົ້າກໍບໍ່ມີພໍ່ ຕ່າງຄົນກໍຕ່າງກຳພ້າເນາະ ວ່າຊິວ່າກໍໄດ້. ໂດຍ. ເອົາ ຖືວ່າຂໍໃຫ້ເປັນຈິງນ້ອງເອີຍ. ໂດຍ. ແມ່ນແຫຼະ ຈັ່ງໃດກໍອົດທົນພະຍາຍາມເອົາ ສຶກສາກັນຄັກແນ່ ສຶກສາກັນກ່ອນເດີແຫຼະເດີ. ໂດຍ. ໄປຫາປ່ຽນເຄື່ອງ ປຽກໄດ້ນີ້ນະ. ໄປຊັ້ນເນາະ ອ້າຍກໍຊິເມືອກ່ອນເດີນ້ອງເດີ. ໂດຍ. ມີແຕ່ວ່າຈັ່ງຊັ້ນແຫຼະ ບໍ່ໃຫ້ລືມແມ່ເຖົ້າຄຳ. ໂດຍ. ໃຫ້ຖາມເພິ່ນ ເວລາຢູ່ສອງຄົນກໍຖາມເພິ່ນເດີ. ໂດຍ. ຄ່ອຍໄປຄ່ອຍມາ ຈັ່ງໃດກະເປັນແມ່ຍ່າແມ່ຍິງ ຮັກສາເຈົ້າຂອງເນາະ. ນ້ອງສາຄືກັນ ບໍ່ແມ່ນຊິບອກແຕ່ນ້ອງແຫຼ້. ໂດຍ. ເບິ່ງກັນໄປຫັ້ນແຫຼະເນາະ. ໄປຊັ້ນນ້ອງເອີຍເນາະ ຖາມຄ່ຳແລ້ວເມືອພ້ອມກັນບໍ່ ຫຼືວ່າແນວໃດ? ໂດຍ. ໄປຊັ້ນແຫຼະ ເອົາ ຈັ່ງໃດຄລິບນີ້ສະບາຍດີເດີນ້ອງເດີ. ສະບາຍດີ. ໂດຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍເຂົ້າມາຫານ້ອງແຫຼ້ເນາະ ມາຖາມ FC ຫຼາຍທ່ານ ພີ່ນ້ອງເອີຍ ເພິ່ນກໍຝາກຄວາມມາໃຫ້ບ່າວພາມີເຂົ້າມາຖາມໄຖ່ເບິ່ງນ້ອງແຫຼ້ ພີ່ນ້ອງເອີຍ ເພາະວ່າເພິ່ນກໍເຫັນບ່າວພາມີເນາະ ແບບສະໜິດຕິດແທບກັບນ້ອງແຫຼ້ແຫຼະ ກໍສ່ຳວ່າບ່າວພາມີກໍເປັນອ້າຍຂອງລາຕີ ພີ່ນ້ອງເອີຍ ເພິ່ນກໍຝາກຄວາມມາຖາມວ່າ ນ້ອງແຫຼ້ນະຊິເອົາກັນແທ້ບໍ່ເນາະ ກັບບ່າວວັນທອງ ຫຼືວ່າຄົບຫາແບບໃດຫັ້ນນະເນາະ. ເພິ່ນກໍເປັນຫ່ວງ ພີ່ນ້ອງເອີຍ ໄປຄ່ຳມາມືດກໍບອກໃຫ້ແດ່ເດີ ບ່າວພາມີເອີຍ ເພິ່ນວ່າ. ຖ້າວ່າຍາຍທອງເນາະ ພີ່ນ້ອງເນາະ ກໍຄືພີ່ຄືນ້ອງເຫັນນັ້ນແຫຼະ ລາວກໍໄດ້ເປັນຄົນແບບຊີ້ ນ້ອງແຫຼ້ກະ ເພິ່ນກໍບໍ່ກ້າບອກແມ່ແດ່ ພີ່ນ້ອງເອີຍ. ແລ້ວກໍບ່າວພາມີກໍບອກເພິ່ນວ່າ ເປັນແມ່ຍ່າແມ່ຍິງເນາະ ກໍໃຫ້ຮັກສາກຽດສັກສີເຮົາໄວ້ ພີ່ນ້ອງເອີຍ. ບັດມັນເປັນຫຍັງມາ ມັນກໍຍາກທີຫຼັງເນາະ. ໄປ ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ທີ່ວ່າຕິດຕາມຊີວິດຂອງນ້ອງແຫຼ້. ຕອນນີ້ລາວກະມີບ່ອນຢູ່ບ່ອນເຊົາແລ້ວແຫຼະ ພີ່ນ້ອງເອີຍ ມີດິນມີທີ່ເປັນຂອງໂຕເອງ ມີເຮືອນມີຊານເນາະ. ການທີ່ນ້ອງເພິ່ນມີຄອບຄົວ ພີ່ນ້ອງເອີຍ ເຮົາກໍດີໃຈ ແລະ ເຮົາກໍເບິ່ງແຫຼະ ພີ່ນ້ອງເອີຍ. ຄືຮູ້ແຫຼະເນາະ ເຮົາກໍຕ້ອງບອກກັນ ອັນໃດທີ່ເຮົາບອກໄດ້ ສອນໄດ້ກໍບອກກັນ ພີ່ນ້ອງເອີຍ. ແລ້ວແຕ່ເພິ່ນຊິຕັດສິນເນາະ ເພາະວ່າຈິດໃຈໃຜມັນ ພີ່ນ້ອງເອີຍ. ໄປ ຈັ່ງໃດຄລິບນີ້ ພີ່ນ້ອງເອີຍ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີເນາະ. ສຳລັບຄລິບນີ້ ກ່າວຄຳວ່າສະບາຍດີ ສະບາຍດີ.